ພາບບັນຍາກາດຂອງພໍ່ແມ່ປະຊາຊົນທີ່ພາກັນໄປໃສ່ຫຼີ່ຢູ່ທີ່ດອນເດດ ແລ້ວໄດ້ປາຈຳນວນຫຼວງຫຼາຍ ຈົນຫາມເມືອເກືອບບໍ່ໝົດ, ເຊິ່ງປີນີ້ແມ່ນປາຂຶ້ນຫຼາຍເປັນພິເສດກວ່າທຸກຄັ້ງ. ໃນປີນີ້ມີປາຂຶ້ນຈຳນວນຫຼາຍຢູ່ທີ່ດອນເດດ ພາກໃຕ້ແຂວງຈຳປາສັກຂອງລາວເຮົາ, ຈົນຊາວບ້ານໄດ້ຊ່ວຍກັນຫາມໄປຂາຍກໍເກືອບບໍ່ໝົດ, ເຊິ່ງເປັນປາເພາະທີ່ໄດ້ຈາກການໄປໃສ່ຫຼີ່ຂອງປະຊາຊົນຢູ່ທີ່ດອນເດດ. ໃນປີນີ້ປາຂຶ້ນຫຼາຍຜິດປົກກະຕິທັງກາງເວັນ ແລະ ກາງຄືນ, ຈົນເກັບມາກອງໄວ້ເຕັມພະລານຫີນແຄມນ້ຳ. ຈາກນັ້ນຊາວບ້ານກໍເອົາເຊືອກຫ້ອຍເປັນພວງ ແລ້ວພາກັນຫາບກັບເມືອເຮືອນເປັນຕາສະອອນທີ່ສຸດ. ນອກຈາກນີ້ກໍມີແມ່ຄ້າຈຳນວນໜຶ່ງພາກັນມາຊື້ຢູ່ແຄມນ້ຳພ້ອມ, ເຊິ່ງລາຄາຖືກຫຼາຍ, ບາງຄົນບອກວ່າກິໂລລະ 10,000 ກີບຍັງບໍ່ມີໃຜຢາກຊື້, ເນື່ອງຈາກປາມີຫຼາຍກວ່າທຸກປີ. ຊາວບ້ານບອກວ່າປາຈະຂຶ້ນເປັນໄລຍະ, ບາງມື້ກໍຂຶ້ນຕອນຄ່ຳ, ບາງມື້ກໍຕອນກາງເວັນ ແລະ ບາງຄັ້ງປາກໍຂຶ້ນທັງກາງເວັນ ແລະ ກາງຄືນ, ເຮັດໃຫ້ຊາວບ້ານໄດ້ປາຫຼາຍເປັນພິເສດ, ພາກັນຫາບກັບເມືອເຮືອນກໍເກືອບບໍ່ໝົດ. ບາງຄົນກໍເອົາໄປຂາຍໃນຕະຫຼາດ ແລະ ເຮັດປາແຫ້ງໄວ້ບໍລິໂພກ, ເຊິ່ງຫຼາຍຄົນບອກວ່າເປັນຕາສະອອນຫຼາຍ, ບໍ່ເຄີຍເຫັນປາຂຶ້ນແບບນີ້ມາກ່ອນ.